ພໍ່ຟັງຢູ່. ເປັນຫຍັງນ້ອງ ເຮົາທຳດີສ້າງມີກຳໄດ້ມານຳກ່ຽວ. ຫົນທາງທີ່ເຮົາສຳລະເວນໜີລົງມາມັນເອົາອາຍ ນ້ຳຕາພັງຫຼັ່ງຍ້ອຍຄົງຈົບສິ້ນແລ້ວພີ່ເອີຍ. ກຳກະກຳຍ້ອນເຮົາເອງນີ້ແຫຼະເອີຍ ແທນທີ່ມັນຊິໄດ້ໄປໝົດແລ້ວ ເພາະວ່າຄ່ຳກະນອນອີກ. ແມ່ເຕົ້າ ໃຫ້ເຈົ້າກັບມາບອກລູກບອກເມຍ ພາລູກພາເມຍນ້ອງໜີໄປ ນ້ອງຊິຮັບຜິດຊອບພຽງຄົນດຽວ. ໂອ້ຍ ຢ່າຊິວ່າຈັ່ງຊັ້ນຕອນນະເອີຍ ເມືອກະເມືອນຳກັນນີ້ແຫຼະ ແນວໃດກູກະຊິເວົ້າຊ່ອຍມຶງດອກ ບໍ່ໃຫ້ເປັນສັງດອກນະເອີຍ. ແມ່ເຕົ້າ ຮອຍຕີນມັນໄປທາງນີ້. ເອົ້າ ເຫັນແລ້ວ. ໃຊ່ ເຫັນຮອຍຕີນມັນແລ້ວ ແມ່ເຕົ້າ. ໂອ້ ໂອ້ ຮອຍຕີນ ມັນໃສ່ເສື້ອສີດຳເດ້ນີ້. ເປັນບ້າ ແມ່ເຕົ້າ ຮອຍຕີນຊື່ໆ ຊິໃສ່ເສື້ອໄດ້ຈັ່ງໃດ? ໄປຟ້າວນຳໄປ ບາງເທື່ອທັນມັນ ພໍໄດ້ໄປຊິງເອົາໄປໄວ້. ໄປ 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 ກູຊິລັດທາງນີ້ເດີ. ຕາຍ FC ບົວລະພາຂ້ອຍເມືອໝົດແລ້ວບໍ່ນີ້? ປານນັ້ນມາເບິ່ງໝໍລຳນອນເອົາແທ້ວ່າ ໃຫ້ໝໍລຳເບິ່ງເພິ່ນໝົດ. ຄັນຕ່າງບ້ານ ຄັນປານນີ້ລູກບໍ່ມາ. ໂອ້ຍ ປານໃດນໍລູກນ້ອຍ ຈັ່ງຊິອວຍດອກຄືນກາບນັ້ນແຫຼະ. ຄຳເອີຍຄຳ ໄປຫຼາຍເດືອນນະເດ້ຄຳເອີຍ ບໍ່ຕ່າວຄືນອອກມາບ້ານ. ປານໃດນໍ ສີສອງນ້ອຍຊິຄືນມາຄັນບ້ານເກົ່າ. ໂອ້ຍຄຳເອີຍຄຳ ພໍ່ນີ້ມີຄັນແຕ່ເຊົ້າ ຄັນຄອຍເຈົ້າຄັນບໍ່ປານ. ປານໃດນໍລູກຫຼ້າ ຈັ່ງຊິອວຍດອກຄືນມາ. ໃນຫົວໃຈດອກມັນຄິດເປັນຫ່ວງນຳຄັນສາມນ້ອຍ ຫ່ວງຫຼາຍເດ້ຄັນນຳນ້ອຍ ໄປເກັບເງິນລູກບໍ່ຕ່າວ. ຄຳເອີຍຄຳ ແພງເອີຍແພງ ປານໃດນໍຄັນລູກນ້ອຍ ຊິຄືນຄົງ ແມ່ນເຕົ້າມາໜ້ານວນໃນ ໂອ້ຍ ເວີຍນໍ ເວີຍນາ ໂອ້ຍ ລັດ ບ້າ ນັບຕັ້ງແຕ່ແຕ່ງໃຫ້ລູກໄປເກັບເງິນ ມັນກໍເປັນເວລາຊ້ານານ ແຕ່ລູກກໍຍັງບໍ່ທັນໄດ້ກັບເທື່ອ. ເອະ ຫຼືວ່າມັນບໍ່ໄດ້ເງິນບໍ? ຄັນບໍ່ໄດ້ກໍຄວນຊິກັບມາ ຄັນບໍ່ກັບກໍຄວນຊິໂທມາຫາພໍ່ກັບແມ່. ຈັ່ງໃດກໍຊ່າງ ມື້ນີ້ຊິນັ່ງຫຼິ້ນຢູ່ໜ້າບ້ານ. ເຖົ້າເອີຍ! ໂອ້ຍ ມື້ນີ້ກິນເຂົ້າບໍ່ແຊບ ນອນບໍ່ຫຼັບ ຄິດນຳລູກໄປເກັບເງິນ ຈັກໄດ້ຫຼືບໍ່ໄດ້ ລູກກໍໄດ້. ຈົ່ມຫຍັງເຖົ້າ? ເອົ້າ ອ້າຍກໍຈົ່ມນຳລູກໄປເກັບເງິນນີ້ລະ ຈັກໄດ້ຫຼືບໍ່ໄດ້ ກໍບໍ່ເຫັນຂ່າວມາ. ອ້າຍລອງຄິດ ຄິດນຳແຕ່ເງິນ ກິນເຂົ້າບໍ່ແຊບ ນອນບໍ່ຫຼັບຕົວະ. ເຈົ້າລະເປັນຈັ່ງໃດຄືຈັ່ງມິດຢູ່ເຮີ້ຍ? ຂ້ອຍລະວ່າຄົນຄືເຈົ້າຊິຄິດນຳເງິນນຳຄຳບໍ່ເປັນ. ຄັນເວົ້າອີ່ຫຍັງກະເຕື່ອຍ ເວົ້າຂະໜາດນຳມັງນີ້ເປັນຫຍັງ ຄັນວ່າຄິດຮອດເງິນຮອດຄຳ. ໂອ້ຍ ກະຄິດແຫຼະເນາະ ບໍ່ຄິດຊິໄປໃສ ເງິນເອົາໄປໃສຕັ້ງບັກຫຼວງບັກຫຼາຍ ປານນີ້ຍັງບໍ່ທັນກັບ ຈັກວ່າໃດ ຈັກມັນເປັນຮ້າຍຕາຍ ຈັກມັນເປັນແນວໃດ ອ້າຍກະອຸກໃຈຢູ່. ຂ້ອຍນີ້ຄັນວ່າຄິດແຕ່ຂ້ອຍຈົມມື້ເຊົ້າມື້ແລງ ກໍບໍ່ໄດ້ເວົ້າເຕື່ອຍເວົ້າຊ້າຄື ຄືລູກໄດ້ໄປລ້ານແສນລ້ານ ແລະເງິນຄຳກຳແກ້ວຈັກໄດ້ບໍ່ໄດ້ ຈັກແລ້ວ ບໍ່ເຫັນເຈົ້າຈົ່ມເດ້. ຄັນຈະຈົ່ມຂ້ອຍກໍບໍ່ວ່າ ກໍເປັນນຳເຈົ້າແຫຼະ ເງິນຄຳກຳແກ້ວຈັ່ງອອກໄປຈາກບ້ານ. ອາດີສາຍກັບຄືນມາ. ໂອ້ຍ ອາດີ ຊາຍກັບຄືນບ້ານ ເລີນສົງສານທັງອິດເມື່ອຍເຫຼືອໃຈເດ. ຍ່າງ ຍ່າງຫຼາຍ່າງ ບໍ່ເປັນຊ້ຳດອກ ກູຊິແກ້ຊ່ອຍຢູ່ດອກຫຼາເອີຍ. ໂອ້ຍເດໜູ ກັບມາເຮືອນ ຢ້ານແມ່ຫາຍ ໂອ້ຍ ທາງຂ່າວຢ້ານແຕ່ຕາ. ອ້າຍພີ່ເອີຍ ຢ້ານຫຼາຍເດ້ ຢ້ານແຕ່ທາງຝ່າຍນ້ອງ ຄົງໄດ້ຫ່າງໄກນີ້ເດ້. ລູກເມຍເຂົາກໍບໍ່ ໂອ້ຍເດໜູ ຕາຍເປັນຜີແລ້ວນໍ ຢ້ານແຕ່ທາງ ໂອ້ຍນໍ ທາງ. ສາວເມືອໄປນໍຫາເພື່ອນ ອ້າຍເຈົ້າເອີຍ ຊ່ອຍນ້ອງແດ່ ຊ່ອຍນ້ອງ. ກູຊ່ອຍກໍໄດ້ແຕ່ຄວາມປາກຄວາມເວົ້ານີ້ແຫຼະເດີ ກູຊິຊ່ອຍແນວອື່ນກູກໍຊ່ອຍບໍ່ໄດ້ດອກ. ໂອ້ຍເດໜູ ຢ້ານຫຼາຍເດ້ ຢ້ານແຕ່ແຍກ ເປັນສຽງຜູ້ໃດເດ້ ຕາຍແທ້ ຄົງຕາຍແທ້ບັດແມ່ເຖົ້າ. ຊິມີຄົນມາຢືມເງິນອີກຢູ່ບໍ່ເດ້ນີ້ເນາະ? ນະ ຄັນມີກໍຢາກໃສ່ໄວ້. ອ້າຍເຈົ້າເອີຍ ທັງຫິວເຂົ້າແລນ້ຳ ຂາກ້າລອຍບໍ່ມີແຮງນີ້ນໍ ບາດເພິ່ນຖາມຄວາມແຂງ ຊິວ່າຈັ່ງໃດນໍ? ໄດ້ກິນເຂົ້າໄດ້ 5 ວັນແລ້ວລະເອີຍ ທ້ອງເປັນຈັກຈັນໝົດ. ພີ່ນ້ອງເອີຍ ຕັດສິນໃຈ ຄັນຍ່າງເຂົ້າ ຊິວ່າຈັ່ງໃຫ້ຮູ້ເລື່ອງ. ຟັງຈັ່ງມັນກໍສຽງລູກຂ້ອຍ. ເອີຍ ຄັນລູກເຮົາເປັນຫຍັງມັນຊິໄປໄຫ້ວະ? ມັນໄປເກັບເງິນມັນກໍຕ້ອງຍ່າງມາເນາະ. ນັ້ນແຫຼະເວີຍ ມັນຫູຝາດບໍ? ນັ້ນແລ້ວ ຂ້ອຍວ່າເຈົ້າຄິດຫຼາຍ. ພໍໃຫ້ຮູ້ເນາະສາເອີຍ ຊິຕາຍແລ້ວລະພີ່ເອີຍ ໂອ້ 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 ເຂົາຈະຟັງຄັກໆ ໂອ້ຍ ຄືໄກມາ ໄປຈົນຕື່ນ. ຕື່ນຢູ່ ນັ່ງຊົງຢູ່ ໄປສ່ອງເບິ່ງ. ເອົ້າ ພໍ່ ລູກເຂົາອີ່ຫຼີຕົວນີ້. ມາໄດ້ພໍ່ ມາແລ້ວບໍ່ເຕົ້າ? ເອົາມາກໍມາສະຕິລູກ ຈະເປັນຫຍັງອີກ? ເອົ້າ ເປັນຫຍັງຈັ່ງພາກັນໄຫ້ກັນຮ້ອງມານີ້ລູກ? ໄປຜິດກັນບໍ່ນີ້ ໄປເກັບເງິນນີ້? ມັນເປັນຈັ່ງໃດລູກ? ໄດ້ຢູ່ບໍ່ເງິນນະລູກ? ບອກເພິ່ນຫຼາ ບອກເພິ່ນ ບອກກະລີ. ພໍ່ເຖົ້າເອີຍ ມັນເປັນຫຍັງລູກ? ຂ້ານ້ອຍມາມື້ນີ້ ຢາກຂໍກ່າວຂໍອະໄພ. ເອົ້າ ຊິຂໍອີ່ຫຍັງ? ຂໍອີ່ຫຍັງລູກ? ລູກຢາກໄດ້ຫຍັງ? ຢາກໄດ້ເງິນບໍ່ລູກ? ຂ້ານ້ອຍເນາະ ຕັ້ງໃຈກະເບິດແຮງເນາະ ອ່ອນດາ ໄປເກັບເງິນໃນຄັ້ງນີ້ ທ້າວໄດ້ນອນຢູ່ກາງປ່າໄມ້ ພົບໄພ ແລ້ວໃນປ່າ ຕື່ນຂຶ້ນມາ ເງິນກະເສຍໄປບໍ່ຮູ້ຊ້ຳ ຈາກໄພນັ້ນແມ່ນດັກເອົາ ຂ້ານ້ອຍໄດ້ເງິນເສຍ ຂ້ານ້ອຍມາກາບທູນຄວາມຈິງ ຂໍໃຫ້ໂທດໜັກກາຍເປັນເບົາແນ່ນອນ. ສິ່ງນີ້ລະລູກ ຂ້ານ້ອຍບໍ່ໄດ້ຕັ້ງໃຈ. ບໍ່ຕ້ອງເອົາມາຫຍອກພໍ່ກັບແມ່ເດ້ ມັນບໍ່ແມ່ນຊິແນວຫຍອກກັນເປັນເດ້. ໄດ້ຍິນບໍ່ເຮີ້ຍ? ໄດ້ຍິນຢູ່. ມັນຊິເສຍໄດ້ຈັ່ງໃດ? ເຈົ້າລອງຖາມເບິ່ງດູນີ້. ມີຈັກຄົນຈັ່ງເສຍລູກ? ມັນເປັນຈັ່ງຊີ້ແນ່ນອນ. ຢູ່ກາງປ່າປາງໄພ ມັນກໍບໍ່ເປັນຫຍັງ ຢ່າຊິຢອກພໍ່ກັບແມ່ ເງິນຄຳກຳແກ້ວມັນມີມາກມາຍກ່າຍກອງ ບໍ່ແມ່ນຊິ ມັນບໍ່ແມ່ນຂອງໜ້ອຍເດ້ລູກຫຼານ ເວົ້າມາເປັນຄວາມຈິງໂລດ ຄັນວ່າໄດ້ຫຼືບໍ່ໄດ້ກໍເອົາມາໃຫ້ພໍ່ກັບແມ່ເບິ່ງສາທຸ ເນາະ ບອກໂລດ ບອກໂລດ ມຶງຢ່າຊິຢ້ານ ມຶງຢ່າຊິຢ້ານ ລາວຫັ້ນ ບອກແຈ້ງໂລດ ບອກໂລດ ຢ່າຊິຢ້ານ ໃສ່ວ່າຊິເວົ້າຊ່ອຍກັນ ມາຖິ້ມກັນແບບນີ້ ມຶງຢ່າຊິຢ້ານ ກູຊິເວົ້າຊ່ອຍ ພໍ່ແມ່ແຮ່ງດີໃຈຢູ່ທາງບ້ານ ຢ້ານວ່າເຈົ້ານະໄປເຈັບໄປເປັນໄປໄຂ້ຢູ່ພຸ້ນຢູ່ພີ້ມາ ແມ່ພໍ່ດີຈົ່ມ ພໍ່ຈົ່ມເຊົ້າຈົ່ມແລງເລີຍ ສິ່ງທີ່ລູກເວົ້ານັ້ນເປັນຄວາມຈິງທຸກຢ່າງ ຂ້ານ້ອຍໄດ້ເຮັດເສຍໄປແລ້ວ ຂ້ານ້ອຍມາຍອມຮັບໂທດ ຮັບຄວາມຜິດ ຂໍຕັ້ງແຕ່ແມ່ນັ້ນອະໄພຍະໂທດໃຫ້ຂ້ານ້ອຍ ໂທດໜັກກາຍເປັນເບົາ ຜິດລຳເທື່ອເບື່ອລຳທີ ອະໄພໃຫ້ລູກແດ່ເດີແມ່. ມາຊິເຮັດຈັ່ງໃດ ຊິເປັນໄປໄດ້ບໍ່ວ່າເງິນຄຳກຳແກ້ວເກັບມາວ່າເສຍຢູ່ກາງປ່ານີ້ ນັ້ນລະ ໃຜຊິໄປລັກເງິນຄຳກຳແກ້ວຢູ່ກາງດົງກາງປ່າ ມີແຕ່ສອງຄົນ ສອງຄົນເທົ່ານັ້ນລະ ມັນຊິເປັນຕາເຊື່ອໄດ້ບໍ່ ວ່າຈັ່ງໃດວະ ນັ້ນລະ ສະບາຍດີແມ່ ມາຕົວະພໍ່ກັບແມ່ເປັນໄປ ເອົ້າ ມາຮອດໄວ ເອົ້າ ມາຮອດແລ້ວ ມາຮອດ ໂອ້ ບໍ່ໄດ້ມາຮອດໄວເນາະ ມາບໍ່ທ່າກັນໄວ້ບໍ່ນີ້ ມາບໍ່ທ່າກັນແມ່ ສ້າງເປັນ ນັດກັນ ມາອັນຢູ່ບໍ່ລູກ ຊ້ຳກັນນັດກັນມາເນາະລູກເນາະ ໂຕໃດມາແຕ່ໃສ ໂອ້ຍ ເປັນຫຍັງ ໂອ້ຍ ໝໍນີ້ຄືຮອດ ທຳທ່າອີກ ບັດມາແລ້ວບໍ່ທ່າເຮົາ ເຮົາລົດຟ້າວ ລົດຟ້າວ ຈັກຊີ້ ໂອ້ຍ ເອົາໃຫ້ ວ່າສ່ຽວຮັກສ່ຽວແພງກັນ ສ່ຽວເອີຍ ກັນບໍ່ໄດ້ໂຕ ກູລະຈອດແທ້ຈອດວ່າແມ່ ໂອ້ຍ ຈອດປານໃດກໍຍັງບໍ່ທັນແມ່ ເຮົາຕາຍແນ່ນອນ ຄັນບໍ່ເຫັນໂຕນີ້ ໄປໄລ່ເງິນເຮົາມາແຕ່ໃສສ່ຽວ ເອົາ ຂອບໃຈຫຼາຍໆ ໃສລະເງິນ ເອົາຊິ ຮະ ເພິ່ນວ່າເງິນເພິ່ນນີ້ ໂອ້ຍ ໂຕນີ້ບໍ່ຈັກຊິວ່າເລີຍເດີບັດນີ້ ເອົາ ພໍ່ກັບແມ່ ແມ່ນຫຍັງຈັກຊິ ແມ່ນຫຍັງນີ້ ເປັນຫຍັງຄືວ່າແບບນີ້ຫວະ ເປັນຫຍັງ ເປັນຫຍັງລູກ ອັນນີ້ເປັນຫຍັງນີ້ ເອົ້າ ບັກກະລິ ນີ້ບໍ່ ມັນວ່າເງິນມັນເສຍລູກ ເອົ້າ ໂອ້ຍ ພໍ່ແຕ່ຄິດວ່າມັນເວົ້າຫຍອກ ມັນແມ່ນອີ່ຫຼີຊະບໍ່ນີ້ ເອົ້າ ມັນວ່າມັນມາທວງວ່າກະເປົາເງິນນັ້ນນີ້ ເອົ້າ ລູກໄປເກັບເອົາກັບບັກທອງດີ ເປັນຈັ່ງໃດຈັ່ງວ່າທວງລູກ ນີ້ ແມ່ນຫຍັງໄອ້ເຕົ້າ ກູຈື່ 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 ນີ້ ກູຈື່ກະເປົາກູ ນີ້ກູຈື່ຢູ່ ກູຊື້ຢູ່ເມືອງຄົງວ່ານີ້ ນີ້ກູຊື້ຢູ່ຕະຫຼາດເມືອງຄົງ ໂອ້ຍ ໄອ້ເຕົ້າ ຮະ ກະເປົານີ້ມັນມີໃນບໍລິສັດນີ້ເປັນເທົ່າໃດໜ່ວຍເດ້ ເຂົາຜະລິດອອກມາຂາຍນັ້ນ ຜູ້ໃດຊື້ກໍໄດ້ດອກໄອ້ເຕົ້າ ຂ້ອຍກໍຊື້ຢູ່ເມືອງຄົງຄືກັນແໝ ກ່ອນຂ້ອຍຊິອອກໄປນັ້ນ ກໍຊື້ຢູ່ເມືອງຄົງຄືກັນ ຊື້ຢູ່ເມືອງຄົງຄືກັນ ຮ້ານດຽວກັນກັບເຈົ້າໂລດດຽວນີ້ ໂອ້ຍ ມັນກໍແນວກັນຕອນນັ້ນເດີຊັ້ນນະ ຈັ່ງໃດດຽວນີ້ ຫາເອີຍ ບໍ່ພໍ່ແມ່ ແມ່ນອີ່ຫຍັງລູກມາຮອດປັບ ແລ່ນໃສ່ກະເປົາລູກປຶບເລີຍ ເອົ້າ ບໍ່ແລ່ນຈັ່ງໃດ ແມ່ກໍຄິດວ່າມັນມາທຳອິດ ມັນວ່າເງິນເສຍ ແມ່ກໍຄິດວ່າພວກເຈົ້າໄປພໍ້ກັນຢູ່ກາງທາງ ແຕ່ຝາກເຈົ້ານີ້ມາຢູ່ພໍ້ກັບແມ່ ບໍ່ເງິນເສຍ ມັນບໍ່ເປັນຄວາມຈິງດອກພໍ່ກັບແມ່ເອີຍ ມັນເປັນຈັ່ງໃດລູກ ເງິນຄຳນີ້ນະ ມັນບໍ່ມີແຂ້ງມີຂາ ຍັດໃສ່ຖົງມັນກໍຢູ່ໃນຖົງ ແມ່ນຢູ່ ປົງໄວ້ໃນຂອນມັນກໍຢູ່ໃນຂອນ ນີ້ແຫຼະ ສິ່ງນີ້ແຫຼະ ມັນບໍ່ໄດ້ມີປີກບິນອີກ ສາເຫດທີ່ວ່າ ຖ້າວ່າມັນມາເສຍອີ່ຫຼີນະ ມັນມີຕົ້ນເຫດພວກສອງຄົນນີ້ ມັນເປັນຈັ່ງໃດ ສາເຫດເປັນຈັ່ງເງິນເສຍ ມີແຕ່ສອງຄົນ ມັນຊິເສຍໄດ້ຈັ່ງໃດ ພໍ່ກັບແມ່ຮູ້ບໍ່ ເບິ່ງລູກສາມຄົນໄປນຳກັນນະ ໜຶ່ງ ຄຳສີ ສອງ ທອງດີ ສາມ ບັກກີ້ ໄປນຳກັນ ເງິນຍັງເບິດທຸກກີບ ບໍ່ໄດ້ເສຍໄປໃສ ຍ້ອນວ່າພວກນີ້ໂສດເບິດສາມ ແລະ ຫຼວງອາດີກັບບັກເຕົ່າ ມັນເປັນຄົນມີລູກມີເມຍ ພໍ່ກັບແມ່ ເຫດການຂອງມັນ ມັນເອົາເງິນມາໄດ້ແລ້ວ ຄົນເຮົາມັນທຸກມັນຍາກ ມັນຂາດມັນເຂີນ ມັນກໍເອົາເງິນໄປໃຫ້ລູກໃຫ້ເມຍມັນແລ້ວ ມັນມາຕີໜ້າຊື້ໃສ່ພໍ່ກັບແມ່ ທຳທ່າວ່າເງິນເສຍ ເຈົ້າເຂົ້າໃຈບໍ່ຫຼືບໍ່? ມັນເປັນແນວນັ້ນອີ່ຫຼີຕິ ນັ້ນ ນັ້ນ ເບິ່ງ ເບິ່ງ ເບິ່ງເອົາ ເບິ່ງເອົາແມ່ ເບິ່ງເອົາ ອັນນີ້ຢ່າຊິຫາວ່າລູກເປັນຄົນທີ່ສັບສໍ່ຍໍຍົກພໍ່ກັບແມ່ເດີ.